ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຕ້ອນຮັບທູດປະເທດເພື່ອນມິດເຂົ້າຢ້ຽມຢາມ ເພື່ອປຶກສາຫາລືວຽກງານອຸດສາຫະກຳ ແລະ ການຄ້າ. ຕອນບ່າຍວັນທີ 5 ມີນາ 2025 ທີ່ກະຊວງອຸດສາຫະກຳ ແລະ ການຄ້າ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຕ້ອນຮັບທ່ານ ປາຟລິນ ໂຕໂດໂລຟ ເອກອັກຄະລັດຖະທູດແຫ່ງສາທາລະນະລັດບູກາລີ ປະຈຳລາວ ເພື່ອເຂົ້າຢ້ຽມຄຳນັບ ໃນໂອກາດໄດ້ຮັບການແຕ່ງຕັ້ງດຳລົງຕຳແໜ່ງເອກອັກຄະລັດຖະທູດແຫ່ງສາທາລະນະລັດບູກາລີປະຈຳລາວຄົນໃໝ່. ລັດຖະມົນຕີສະແດງຄວາມຍິນດີຕ້ອນຮັບເອກອັກຄະລັດຖະທູດແຫ່ງບູກາລີ ທີ່ໄດ້ຖືກແຕ່ງຕັ້ງມາປະຈຳລາວຄັ້ງນີ້, ສະແດງຄວາມຊົມເຊີຍຕໍ່ສາຍພົວພັນທາງການທູດ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດບູກາລີ ທີ່ມີມູນເຊື້ອມາຫຼາຍກວ່າ 60 ປີ. ການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດບູກາລີ ໃນໄລຍະຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດບູກາລີ ໄດ້ສ້າງສາຍພົວພັນການທູດຮ່ວມກັນໃນວັນທີ 14 ຕຸລາ 1962. ນັບແຕ່ນັ້ນເປັນຕົ້ນມາ, ທັງສອງປະເທດກໍໄດ້ສ້າງສາຍພົວພັນຮ່ວມກັນມາຕະຫຼອດ, ແຕ່ເປັນການພົວພັນໃນລັກສະນະທາງດ້ານການເມືອງ, ສ່ວນການພົວພັນດ້ານເສດຖະກິດການຄ້າ, ການລົງທຶນ ແລະ ຂະແໜງການອື່ນໆ ມາຮອດປັດຈຸບັນ ມີຫົວໜ່ວຍວິສາຫະກິດຈາກປະເທດບູກາລີທີ່ເຂົ້າມາລົງທຶນຢູ່ລາວ ມີທຶນຈົດທະບຽນ 2.6 ຕື້ກີບ. ພ້ອມນີ້, ທ່ານລັດຖະມົນຕີໄດ້ແຈ້ງສະພາບພື້ນຖານເສດຖະກິດການຄ້າ ແລະ ການລົງທຶນຂອງລາວໃຫ້ແກ່ທ່ານທູດໄດ້ຮັບຊາບ. ຕໍ່ມາ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຕ້ອນຮັບທ່ານ ນາສເຕີເລສດິນ ເຮດາລິ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດອິດສະລາມອີຣານປະຈຳລາວ ເຂົ້າຢ້ຽມຢາມໃນໂອກາດທີ່ມາປະຕິບັດໜ້າທີ່ການທູດໃໝ່ປະຈຳລາວ. ລັດຖະມົນຕີໄດ້ສະແດງຄວາມຊົມເຊີຍຕໍ່ການທູດໄດ້ຮັບການແຕ່ງຕັ້ງມາດຳລົງຕຳແໜ່ງເປັນທູດປະຈຳລາວ, ການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິດສະລາມອີຣານ ໃນໄລຍະຜ່ານມາ ດ້ານການຄ້າ ແລະ ການລົງທຶນສອງຝ່າຍ, ດ້ານການຄ້າໄລຍະ 5 ປີ 2020 ຫາ 2024 ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິດສະລາມອີຣານ ມີມູນຄ່າການຄ້າ 30.182 ໂດລາສະຫະລັດ, ມີມູນຄ່າການຄ້າ 30.182 ໂດລາສະຫະລັດ ເປັນມູນຄ່າຂອງການນຳເຂົ້າທັງໝົດ. ສິນຄ້ານຳເຂົ້າແມ່ນຜະລິດຕະພັນການຢາ, ເຍື່ອໄມ້ ແລະ ເສດເຈ້ຍ. ດ້ານການລົງທຶນມາຮອດປັດຈຸບັນ ມີສອງຫົວໜ່ວຍທຸລະກິດທີ່ມາລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນທຶນຈົດທະບຽນ 2.1 ຕື້ກີບ. ແລະ ເວລາຕໍ່ມາ, ທ່ານ ມາໄລທອງ ກົມມະສິດ ໄດ້ຕ້ອນຮັບທ່ານ ຊູເລສ ບັນດາ ຊານຢານ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດອາກເມນີປະຈຳລາວ ເຂົ້າຢ້ຽມພົບປະໃນໂອກາດທີ່ປະຕິບັດໜ້າທີ່ການທູດໃໝ່ຢູ່ລາວໃນຄັ້ງນີ້. ທ່ານລັດຖະມົນຕີໄດ້ສະແດງຄວາມຍິນດີຕ້ອນຮັບຕໍ່ທ່ານທູດທີ່ໄດ້ຮັບການແຕ່ງຕັ້ງໃຫ້ມາປະຕິບັດໜ້າທີ່ການທູດຢູ່ລາວ. ພ້ອມນີ້ ທັງສອງຝ່າຍໄດ້ປຶກສາຫາລືດ້ານວຽກງານການຄ້າ, ການລົງທຶນຮ່ວມກັນໃນຕໍ່ໜ້າ ແລະ ທົບທວນຄືນຂອບການຄ້າຮ່ວມກັນໃນໄລຍະຜ່ານມາ.